ທ່ານຜູ້ຊົມ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ລາຍການ ດວງໃຈແມ່. ສະບາຍດີແມ່ນິງ. ສະບາຍດີແມ່ດີດີ. ເຈົ້າ ເປັນຈັ່ງໃດ ພົບພໍ້ກັນຢູ່ດີມີແຮງເນາະ? ແມ່ນແລ້ວເນາະ ມື້ນີ້ມາແບບມີການສະບາຍດີກັນເນາະ ສົມເປັນກຸລະສະຕີລາວ. ໂອ້ຍ ບໍ່ໄດ້ໃດ໋ ເຮົາຕ້ອງໃຫ້ເຂົ້າກັບບັນຍາກາດເນາະ ແລະ ສະຖານທີ່ ນະ ປັດຈຸບັນນີ້. ຖືກຕ້ອງ ຈະເບິ່ງໃນອ້ອມຂ້າງອ້ອມແອວເຮົານະ ມີແຕ່ສິ່ງທີ່ບົ່ງບອກເຖິງຄວາມເປັນກຸລະສະຕີທັງນັ້ນ. ແມ່ນລະທ່ານຜູ້ຊົມ ປັດຈຸບັນນີ້ສອງແມ່ນີ້ເນາະ ນັ່ງຢູ່ທີ່ຮ້ານຕີນາຜ້າໄໝ ຟັງແບບນີ້ເນາະ ແບບຮູ້ສຶກວ່າຕ້ອງແບບວ່າສະຫງຽມຄຽມຄົມ ໃຫ້ເຂົ້າກັບຜ້າໄໝລາວ. ເປັນໂຕຂອງເຮົາເອງບໍ່ນີ້ ອັນສະຫງຽມຄຽມຄົມ? ບໍ່ເປັນປານໃດ. ອັດເໜັງໄດ້ບໍ່? ໄດ້ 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 ໄດ້. ໂອ້ ໃຄແດ່ ຢ່າໄປເຄັ່ງຕຶງຫຍັງຂະໜາດນັ້ນເນາະ. ນະ ປັດຈຸບັນຄືທີ່ເຮົາໄດ້ບອກກັນໄປວ່າ ໃນມື້ນີ້ພວກເຮົາຢູ່ທີ່ຮ້ານຕີນາຜ້າໄໝ. ຖ້າຫາກວ່າຜູ້ໃດທີ່ມັກໃນເລື່ອງຂອງຜ້າໄໝລາວ ໂດຍສະເພາະ ເຈົ້າ ແລ້ວທີ່ອອກແບບ ແບບສະໄຕລ໌ໂມເດີນແດ່ ຈັ່ງຊັ້ນຊະ ທີ່ວ່າທັນສະໄໝ ແຕ່ວ່າຍັງຄົງຮັກສາເອກະລັກຂອງຄວາມເປັນລາວ ແລ້ວຕ້ອງຄິດຮອດຕີນາຜ້າໄໝແນ່ນອນ. ຖືກຕ້ອງ ປະສົມປະສານກັນໄປລະຫວ່າງວັດທະນະທຳລາວ ແລ້ວກະການອອກແບບທີ່ອອກແນວໂມເດີນໆເນາະ ເຈົ້າ ທັນສະໄໝແດ່ ຈັ່ງຊີ້ ຫຼືບາງຄົນເພິ່ນກໍອາດຈະແບບວ່າມາສັ່ງຕັດອອກງານກັນເລີຍໄດ້ ຫຼາກຫຼາຍເລີຍ ບໍ່ວ່າຈະເປັນສິນລະປິນບໍເນາະ ນັກສະແດງຕ່າງໆເນາະ ຄົນໃນວົງການ ຮວມໄປເຖິງນັກທຸລະກິດຕ່າງໆ ເພິ່ນກໍນິຍົມເນາະ ຮ້ານຕີນາຜ້າໄໝ. ແຕ່ວ່າໃນນີ້ເນາະ ເຈົ້າຂອງຮ້ານເພິ່ນໂຕນ້ອຍໆ ເທົ່ານັ້ນເອງ ເທົ່ານັ້ນເອງ ແຕ່ມີແນວຄິດໄອເດຍເນາະ ມີແນວຄິດສ້າງສັນທີ່ວ່າປະສົມຜະສານແບບວັດທະນະທຳ ແລ້ວກໍຮູບແບບຂອງການອອກແບບຂອງເພິ່ນເນາະ. ເຈົ້າ. ໂອ້ ໄດ້ທັນສະໄໝຫຼາຍ ເຮັດໃຫ້ຫຼາຍຄົນ ແມ່ນ ຕິດອົກຕິດໃຈ. ແມ່ນ. ແລ້ວເບື້ອງຫຼັງຂອງເພິ່ນເດ ຄອບຄົວຂອງເພິ່ນຊິເປັນຈັ່ງໃດແນ່? ມື້ນີ້ເຮົາຊິມາຮູ້ຈັກນຳກັນເນາະ. ແມ່ນແລ້ວ ສຳລັບມື້ນີ້ເຮົາໄດ້ຮັບກຽດຈາກເພິ່ນ ທີ່ເພິ່ນຈະໃຫ້ເຮົາມາສຳພາດແບບເຈາະເລິກເລີຍວ່າຊັ້ນຊະໄປ. ເຈົ້າ. ແລະກ່ອນທີ່ຈະໄປພົບພໍ້ກັບແຂກຮັບເຊີນຂອງພວກເຮົານັ້ນ ຕ້ອງແຈ້ງກັນສາກ່ອນເລີຍ ສຳລັບອາທິດນີ້ ທ່ານຜູ້ຊົມທ່ານໃດທີ່ຢາກຈະຮ່ວມຫຼິ້ນເກມເພື່ອລຸ້ນຮັບເຄື່ອງລາງວັນກັບທາງລາຍການຂອງພວກເຮົາ ເຈົ້າ ຍັງມີຢູ່ໃດ໋. ແມ່ນແລ້ວ ຕ້ອງຕິດຕາມເນາະ ລາຍການຕັ້ງແຕ່ຕົ້ນໄປຈົນຈົບລາຍການເດີ ເພາະວ່າເນາະ ຕິດຕາມໄປຕັ້ງແຕ່ປັດຈຸບັນນີ້ໄປຈົນຮອດທ້າຍລາຍການ ເຮົາຊິມີຄຳຖາມເນາະ ຄຳຕອບກໍຄືຢູ່ໃນລະຫວ່າງການຈັດລາຍການຂອງພວກເຮົານີ້ແຫຼະ. ກໍຮຽກວ່າ ຕ້ອງຕິດຕາມ ເຮົາຊິຖາມໄປແລ້ວເຮົາກໍຊິແຈ້ງຄຳຕອບ. ອຸ້ຍ ຊັ້ນບໍ່ຕ້ອງຖາມເນາະ ຊັ້ນໂທໄວໄດ້ແຈກເລີຍແບບນັ້ນນະ. ແຕ່ນີ້ຕ້ອງຕອບຄຳຖາມ ເພາະວ່າຊິມີຫຼາຍຄົນຮ່ວມມ່ວນຊື່ນນຳກັນເນາະ. ເຈົ້າ. ຖ້າຫາກວ່າຕອບຖືກກໍຮັບໄປເລີຍເນາະ ກໍຄືເປັນເຄື່ອງຄົວກິນອາວຸດວ່າຊັ້ນຊະ ຂອງແມ່ບ້ານແມ່ເຮືອນຕ່າງໆເນາະ ເປັນຈອງຕະຫຼິວ ອັນໄວ້ຄົວກິນ ເຮັດຢູ່ຄົວກິນແບບນີ້ນະ. ເປັນເຄື່ອງມື ເຄື່ອງມື ສາມາດທີ່ວ່າຈະນຳເອົາມາເນາະ ປຸງແຕ່ງຢູ່ບ້ານຂອງທ່ານໄດ້ ເປັນທີ່ລະລຶກຈາກລາຍການຂອງພວກເຮົານັ້ນເອງ. ເຈົ້າ. ເອົາເປັນວ່າໃນຕອນນີ້ບໍ່ເສຍເວລາເລີຍ ໄປພົບກັບແຂກຮັບເຊີນປະຈຳອາທິດນີ້ຂອງພວກເຮົາເລີຍ ນັ້ນກໍຄືຕີນານັ້ນເອງເນາະ. ຈະເປັນແນວໃດ ໄປພົບກັນເລີຍ. ທ່ານຕ້ອງການໃຫ້ເບິ່ງມີຂະໜາດນ້ອຍລົງ, ຍົກຮັດແໜ້ນກ້າມຊີ້ນທີ່ແຫວຍານ ຫຼືເຮັດໃຫ້ໜ້າທ້ອງແປລຽບແມ່ນບໍ່? ຂໍແນະນຳ Slim and Lift Supreme Comfort ຊຸດຍົກກະຊັບຮັດແໜ້ນແບບໃໝ່ທີ່ເຮັດໃຫ້ສະບາຍຫຼາຍກວ່າ, ເຮັດໃຫ້ທ່ານເບິ່ງນ້ອຍລົງຫຼາຍນິ້ວ. ດ້ວຍເທັກໂນໂລຢີຈາກເສັ້ນໄໝຂອງຕົ້ນໄຜ່ທີ່ອ່ອນນຸ້ມ, ມີຮູລະບາຍ, ຊ່ວຍລະບາຍອາກາດ. Slim and Lift ຫົດຍືດ, ບາງເບົາ ແລະ ຮັດແໜ້ນ, ບໍ່ມີຮອຍຕໍ່, ໃຫ້ຮູບຮ່າງຈ່ອຍແບບ 360 ອົງສາ, ກຳຈັດຮອຍສ່ວນເກີນເບື້ອງຫຼັງ ແລະ ຊ່ວຍປົກປິດຮອຍຂອບເສື້ອຊ້ອນ. ໂດຍໂຄງສ້າງທີ່ແບ່ງເປັນ 12 ສ່ວນ, ຈັດການກັບແຕ່ລະບັນຫາ, ເຮັດໃຫ້ລຽບຮັດແໜ້ນຕະຫຼອດຕັ້ງແຕ່ກ້ອງໜ້າເອິກຈົນໄປຮອດຫົວເຂົ່າ. ແຖບຮັດມີຂອບກວ້າງ ຈຶ່ງບໍ່ມ້ວນຫຼຸດລົງມາຢ່າງແນ່ນອນ. Slim and Lift Supreme Comfort ຈະເປັນຂອງທ່ານຈາກລາຄາ 779,000 ກີບ, ແຕ່ຖ້າທ່ານໂທເຂົ້າມາພາຍໃນ 20 ນາທີນີ້ ເຮົາຫຼຸດໃຫ້ທັນທີເຫຼືອພຽງ 499,000 ກີບ. ເທົ່ານັ້ນຍັງບໍ່ພໍ, ເຮົາຂໍມອບ Slim and Lift ສີດຳອີກໜຶ່ງໂຕໃຫ້ທ່ານຟຣີທັນທີ. ພຽງໂທດ່ວນຫາເຮົາຕອນນີ້ທີ່ 021261515 ຄ່າຈັດສົ່ງ 60,000 ກີບ. ເຈົ້າ ແລະຕອນນີ້ເນາະ ແຂກຮັບເຊີນຂອງພວກເຮົາ ເອື້ອຍຕີນາຜ້າໄໝ ກໍນັ່ງຢູ່ນຳກັນແລ້ວໃນຕອນນີ້. ສະບາຍດີ. ສະບາຍດີ. ເປັນອາຍໆ ຈັ່ງໃດຊິຮ້ອງເອື້ອຍ ເພາະວ່າເພິ່ນຄືແບບວ່າຍັງໜຸ່ມກວ່າເຮົາເດ້. ສາວຕີນາບໍເນາະ. ເຮົາກໍຕ້ອງເອີ້ນດ້ວຍຄວາມເຄົາລົບນັບຖື. ຈັ່ງວ່າເດ້ ແລ້ວແຕ່ເດີ ເນາະ. ກະຊິໄປເວົ້າອາຍຸໃສ່ກັນນີ້ກໍບໍ່ຢາກຄັກປານໃດເນາະ. ເພາະວ່າແຂກຮັບເຊີນເນາະ ມານັ່ງຢູ່ນີ້ແລ້ວ ທ່ານຜູ້ຊົມເລີ່ມແປກໃຈລະ. ອ້າວ ເອື້ອຍ ເອື້ອຍ ໃຜເອື້ອຍກັນແທ້? ເພາະວ່າເພິ່ນໜຸ່ມແມ່ນບໍ່? ຄື ຄືດັ່ງທີ່ໄດ້ບອກໄວ້ແມ່ນບໍ່ທ່ານຜູ້ຊົມ ວ່າເພິ່ນຫັ້ນນະ ໂຕນ້ອຍໆ ຍັງໜຸ່ມເນາະ ເບິ່ງຄືວ່າຄົນໜຸ່ມນ້ອຍເນາະ ແຕ່ວ່າຄວາມຄິດສ້າງສັນ ແລ້ວກໍອອກແບບຂອງເພິ່ນນີ້ບໍ່ທຳມະດາກັນເລີຍ ບໍ່ໄດ້ນ້ອຍຈັກໜ້ອຍ. ເອົາແລ້ວເນາະ ເອົາແລ້ວ ເຈົ້າ. ເອົາເປັນວ່າເຮົາມາຮູ້ຈັກນຳເພິ່ນຄັກໆກັນກ່ອນ ເພາະບາງຄົນວ່າ ຕິນາ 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 ຕິນາຜ້າໄໝ ຕິນາຜ້າໄໝ ແຕ່ເຮົາຈະມາຮູ້ຊື່ສຽງຮຽງນາມຈິງໆເລີຍເນາະ. ໂດຍ. ລົບກວນຊ່ວຍແນະນຳຕົນເອງ. ໂດຍ ຊື່ສົມພອນ ພອນປະເສີດເນາະ. ເຈົ້າ. ແຕ່ຊື່ຫຼິ້ນກໍຊື່ຕິນານັ້ນລະ ເຈົ້າຂອງຮ້ານຜ້າໄໝຕິນານັ້ນເອງເນາະ. ເຈົ້າ. ເຈົ້າ. ກໍຄືເປັນເຈົ້າຂອງຮ້ານຜ້າໄໝຕິນາທີ່ຫຼາຍໆຄົນຮູ້ຈັກກັນ. ເຈົ້າເນາະ ດຽວລົບກວນຖາມກ່ຽວກັບທຸລະກິດ ປັດຈຸບັນນີ້ກໍຄືດຳເນີນທຸລະກິດທາງດ້ານຜ້າໄໝຢ່າງດຽວເລີຍ. ໂດຍ ແມ່ນແລ້ວ. ກໍຄືຮ້ານຕິນາຜ້າໄໝນີ້ເອງ. ໂດຍ. ທຸລະກິດກຳລັງໄປໄດ້ສູງ ໄປໄດ້ດີເລີຍອະ. ກໍເລື້ອຍໆ ເລື້ອຍ ໆ. ເປີດມາດົນນານປານໃດແລ້ວ? ເຂົ້າປີທີ 4 ລະ. ໂອ້ ເຂົ້າປີທີ 4 ເນາະ ແຕ່ວ່າໃນຕາມຄວາມຮູ້ສຶກຂອງພວກເຮົານີ້ແມ່ນເພິ່ນມີຊື່ສຽງມາດົນແລ້ວເນາະ. ແມ່ນໆ. ບໍ່ປານນັ້ນເລີຍ. ເປັນຫຍັງຄືວ່າຈັ່ງຊັ້ນ? ເພາະວ່າເຮົາຈະຮູ້ ເພາະວ່າມີແຕ່ບັນດາຊຸບຕາເດ້ທີ່ເພິ່ນເລືອກໃຊ້ບໍລິການຮ້ານຜ້າໄໝຕິນານີ້ ເຫັນບໍ່? ເວລາເພິ່ນອອກງານຕ່າງໆນີ້. ກໍຂອບໃຈເພິ່ນນັ້ນແຫຼະ ທີ່ແບບວ່າເພິ່ນໃຫ້ຄວາມໄວ້ວາງໃຈກັບທາງຮ້ານເຮົາເນາະ. ກໍຂອບໃຈຫຼາຍໆ. ເຈົ້າເນາະ ກໍມີຫຼາຍຄົນມາອຸດໜູນ ແລ້ວກໍຄືເລື່ອງແບບ ເລື່ອງຫຍັງຕ່າງໆນີ້ແມ່ນທາງນີ້ ທາງຮ້ານເປັນຄົນອອກແບບໃຫ້ເລີຍບໍ່? ໂດຍ ສ່ວນຫຼາຍກໍຈະເປັນເຮົາເປັນຜູ້ອອກແບບ ສະເກັດໄວ້ເປັນປຶ້ມເປັນຫົວໄວ້ໃຫ້ເບິ່ງ. ເຈົ້າ ເພາະວ່າປົກກະຕິກໍຕິດຕາມເນາະ ຕິດຕາມເຟສບຸກ ຕິດຕາມອິນສະຕາແກຣມຂອງເພິ່ນຈັ່ງຊີ້ ກໍເຫັນບາງເທື່ອເພິ່ນກະ ວັນບາງມື້ເນາະ ກໍຈະເຫັນເພິ່ນລົງຮູບທີ່ວ່າເພິ່ນສະເກັດໄວ້ນະ. ໂອ້ ສົມກັບລາວທີ່ວ່າລາວເປີດຮ້ານຜ້າໄໝແບບນີ້ອີ່ຫຼີເລີຍ. ຮຽນມາໂດຍກົງເລີຍບໍ່? ທາງດ້ານ ບໍ່ໄດ້ຮຽນ ແຕ່ວ່າມັກ. ເຈົ້າ. ມັກຕັ້ງແຕ່ກ່ອນມາເປີດຮ້ານເປັນເສື້ອໄໝ ເພາະວ່າແຕ່ກ່ອນຈະຂາຍເປັນອັນນັ້ນ ຈະເປີດເປັນຮ້ານຂາຍຜ້າໄໝ. ເຈົ້າ. ໂດຍ ເປີດໄປເປີດມາກໍເລີຍວ່າ ເອົ້າ ປ່ຽນເປັນຂາຍເສື້ອຊະ ເພາະວ່າເຂົາເຈົ້າມາຊື້ຜ້າເນາະ ກໍສ່ວນຫຼາຍມັກແນະນຳເຂົາ ເລືອກສີຊ່ວຍເຂົາ ເລືອກແບບຊ່ວຍເຂົາ ສະເກັດໃຫ້ເຂົາເບິ່ງພ້ອມ. ປະມານແບບນີ້ໝົດ. ເຂົາກໍເລີຍ ນີ້ຈະຄືກັບເຈົ້າ ເຂົາກໍເລີຍ ໂອເຄ ເຂົາກໍເລີຍ ຕັດໃຫ້ເລີຍຊະແມ່ນບໍ່? ຕິດໃຈຊະ ເຮັດໄປເຮັດມາ ອ້າວ ກໍຢ່າຊະ ບໍ່ຂາຍແຫຼະ. ຢາກແບບ ຢາກຫາແນວທີ່ທ້າທາຍຫຼາຍກວ່າຫັ້ນ. ກໍເລີຍລອງເຮັດເປັນຮ້ານເສື້ອເບິ່ງ ແລ້ວກໍເຮົາເປັນຜູ້ອອກແບບເອງ ເປັນແບຣນຕິນາເອງ. ເຈົ້າ. ເລີ່ມຕົ້ນທີ່ວ່າຕອນໄປມີສ່ວນຮ່ວມກັບການຍ່າງແບບແມ່ນຫຍັງນີ້ ເປັນຈັ່ງໃດມາຈັ່ງໃດ? ເພາະວ່າບໍ່ແມ່ນວ່າຊິໄດ້ເຂົ້າໄປມີສ່ວນຮ່ວມທຸກໆຮ້ານໃດ ຈະໄດ້ເຂົ້າເປັນບາງຮ້ານເນາະ ເຫັນຊັບພອດກ່ຽວກັບເລື່ອງຂອງການຍ່າງແບບ. ກໍບໍ່ແນ່ໃຈ ເພາະວ່າເຂົາເຈົ້າກໍມາຕິດຕາມ ຕິດຕໍ່ເອງ. ອໍ. ກໍສະແດງວ່າຕ້ອງມີຝີມືທີ່ເຂົ້າຕາກຳມະການແມ່ນບໍ່? ຄືເຮົາຮູ້ກັນໄວ້ວ່າຢູ່ລາວເຮົານີ້ມັນຮ້ານຂາຍຜ້າໄໝມັນບໍ່ໄດ້ມີໜ້ອຍໆຮ້ານ, ຮ້ານຕັດເສື້ອກໍບໍ່ໄດ້ມີໜ້ອຍໆຮ້ານ, ແຕ່ເປັນຫຍັງຈຶ່ງມາເລືອກຮ້ານຕິນາ? ສະແດງວ່າຕ້ອງຝີມືນີ້ບໍ່ທຳມະດາ, ຕ້ອງເຂົ້າຕາກຳມະການໄດ໋ ແມ່ນບໍ່? ແມ່ນລະເນາະ. ເບິ່ງແລ້ວນະ ເບິ່ງຫັ້ນຕາມເຮົາແນມເຫັນຄືຜິວເຜີນເນາະ ຄືຄົນບໍ່ໄດ້ມີຄອບຄົວເທື່ອ. ເນາະ. ແມ່ນໆໆ. ຂໍອະນຸຍາດເຈາະເລິກເລື່ອງນີ້ດີກວ່າ. ແມ່ນລະ. ປັດຈຸບັນນີ້ສ້າງຄອບຄົວແລ້ວ ຮຽບຮ້ອຍ ຮຽບຮ້ອຍ. ໂດຍ ມີໂຕນ້ອຍໆ. ໂດຍ ມີລູກຊາຍຄົນໜຶ່ງ. ລູກຊາຍຄົນໜຶ່ງ. ຈັກປີລະ? ເກືອບ 3 ປີລະ. ເກືອບ 3 ປີແລ້ວ ກໍພໍດີເປັນຕາຊັງ. ໂດຍ ກຳລັງດື້ ກຳລັງຂີ້ດື້. ແລ້ວເຮັດຈັ່ງໃດ ທັງມີລູກນ້ອຍ ແລ້ວກໍລູກຄ້າອີກຫຼາກຫຼາຍຈັ່ງຊີ້ ຍາດເວລາ ແບ່ງເວລາ. ຕ້ອງແບ່ງເວລາ ກໍຄືຕອນນີ້ແມ່ນລາວຈະເຂົ້າຮຽນແລ້ວ. ໂອ້. ຮຽນເນີເຊີຣີແລ້ວ. ເຈົ້າ. ເຮົາກໍໄດ້ມີເວລາເຮັດວຽກເຕັມທີ່. ໂດຍ ຄືແຕ່ກ່ອນແມ່ນ ໂອ້ ຕ້ອງໄດ້ເບິ່ງເພິ່ນແດ່ ຕ້ອງໄດ້ເຮັດວຽກແດ່ ແຕ່ດຽວນີ້ກໍສະບາຍແລ້ວ ເພິ່ນໄປຮຽນແລ້ວ. ໂອ້. ແລ້ວຫຼັງຈາກເພິ່ນກັບມາ ເຮົາຈັ່ງຄ່ອຍໄດ້ຢູ່ກັບເພິ່ນຕອນຄ່ຳ ຫຼັງຈາກທີ່ປິດຮ້ານແລ້ວ. ກໍພໍດີລູກເລີກໂຮງຮຽນ ເຮົາກໍພໍດີປິດຮ້ານ ກໍມີເວລາໄດ້ມາໃສ່ໃຈນຳລູກນ້ອຍ. ໂດຍ. ແລ້ວເປັນຈັ່ງໃດການລ້ຽງລູກ? ລ້ຽງຄົນດຽວເລີຍ ຫຼືວ່າມີເອື້ອຍລ້ຽງຊ່ອຍ? ມີເອື້ອຍລ້ຽງຊ່ວຍ. ມີເອື້ອຍລ້ຽງຊ່ວຍ. ໃຄແນ່ເນາະ ມີເອື້ອຍລ້ຽງຊ່ວຍ ເບິ່ງຊ່ວຍກັນ. ໂດຍ. ກຳລັງຄິດຢູ່. ຊື່ຫຍັງ? ຊື່ເຄນໂຊ. ໂອ້ ຊື່ເຄນໂຊ. ບໍ່ແມ່ນຍົກເລີກເດ້ ບໍ່ແມ່ນຍົກເລີກເດ້. ແມ່ນບໍ່? ແປວ່າ ເຄນໂຊ ເຄນໂຊ ເປັນຊື່ຍີ່ປຸ່ນ. ໂອ້. ໂດຍ ເພາະວ່າເປັນຊື່ທີ່ມາຈາກອາຄິເຕັກຄົນຍີ່ປຸ່ນ ແລ້ວກະດີໄຊເນີ ແຟຊັ່ນດີໄຊເນີຄົນຍີ່ປຸ່ນ. ໂອ້. ເປັນສອງຄົນ ກໍເລີຍວ່າ ເພາະວ່າພໍທາງຄອບຄົວກໍເປັນບໍລິສັດທີ່ອອກແບບທີ່ປຶກສາ. ອ້າວ. ໂດຍ ກໍເລີຍໄດ້ທັງພໍ່ທັງແມ່ເລີຍ. ໂດຍ ກໍເລີຍວ່າ ຜູ້ນັ້ນກໍມັກອາຄິເຕັກ ຜູ້ນີ້ກໍມັກແຟຊັ່ນດີໄຊ. ກໍເລີຍມີຊື່ເຄນໂຊຄືກັນສອງຄົນ. ເອົ້າ ໃສ່ຊື່ນີ້ເລີຍຊະ ເຄນໂຊ ນຳເລີຍຊະ ເອົາທັງສອງແບບເນາະ. ອໍ ດີໆໆໆ ລ້ຽງຍາກລ້ຽງງ່າຍ ໄອ້ບ່າວນ້ອຍເຮົານີ້. ກໍບໍ່ຍາກບໍ່ງ່າຍ. ເຈົ້າ. ໂດຍ ຜູ້ທຳອິດກໍບໍ່ຮູ້ວ່າອັນງ່າຍມັນສ່ຳໃດ ອັນຍາກມັນສ່ຳໃດ. ເອີ ແບບວ່າກາງຄືນຫຼັງ ເກີດມາແລ້ວ ແບບວ່າເພິ່ນມັກຂັດບໍ່ ຫຼືວ່າແຂງແຮງດີ ບໍ່ຄ່ອຍເຈັບໄຂ້ຈັ່ງຊີ້. ເພິ່ນແຂງແຮງດີ ຂັດນີ້ກໍຊິມີແດ່ແຫຼະ ເພາະວ່າຜູ້ນ້ອຍຜູ້ດຽວໃນເຮືອນ ກໍຜູ້ໃດກໍເອົາໃຈ. ແມ່ນເລີຍເນາະ. ຈັ່ງຊີ້ເຮົາຕ້ອງຫາແນວບໍ່ໃຫ້ເອົາໃຈໄດ໋ ເຮົາຕ້ອງມີອີກຜູ້ໜຶ່ງໄດ໋ຊັ້ນນະ. ໂດຍ. ມີແຜນຢູ່ບໍ່? ມີແຜນຢູ່ບໍ່? ກໍມີແຜນຢູ່ພາຍໃນປີນີ້ແຫຼະ. ໂດຍ ທຳອິດກໍວ່າ ເອີ ລອງເຂົ້າຮຽນກ່ອນຊະ ແລ້ວຈັ່ງຊິເລີ່ມເອົາ. ເຂົ້າແລ້ວຊິຈົບແລ້ວເດ້ ປີໜຶ່ງແລ້ວ ຍັງບໍ່ທັນເອົາ. ເປັນນຳວຽກບໍ່ ຫຼືວ່າຈັ່ງໃດ ຈຶ່ງຄ່ອຍຍັງບໍ່ທັນໄດ້ເອົາ? ໂດຍ ກໍເປັນນຳວຽກແດ່ ແລ້ວກໍຫຼາຍໆອັນ. ໂດຍ ກໍນີ້ແຫຼະ ປະມານທ້າຍປີນີ້ແຫຼະ ກໍຊິເລີ່ມເອົາລະ. ວາງແຜນໄວ້ຮຽບຮ້ອຍ. ໂດຍ. ກຽມລະແມ່ນບໍ່? ຕອນນີ້ກໍກຳລັງຮັກສາສຸຂະພາບກັນຢູ່ເນາະ. ແລ້ວອັນເຄນໂຊນີ້ ເວລາທີ່ວ່າອັນເອື້ອຍຕິນາອອກງານເນາະ ໄປງານແຟຊັນໂຊອະໄລຕ່າງໆ ເພິ່ນກໍໄປນຳບໍ່? ເພິ່ນບໍ່ໄດ້ໄປ. ຢູ່ບ້ານ. ແມ່ນລະ ເອົາໄວ້ກັບເອື້ອຍລ້ຽງ. ອໍ. ຄັນເອົາໄປດຽວຊິໄປວຸ່ນວາຍແຖວນັ້ນ ກໍເອົາຢ່າຊະ ເອົາໄວ້ຢູ່ເຮືອນດີກວ່າ. ເອີ ເພິ່ນກໍມັກນຳບໍ່ລະ? ເບິ່ງແວວເພິ່ນແນວໃດ ໄປທາງອາຄິເຕັກ ຫຼືວ່າມາທາງດີໄຊ ຫຼາຍກວ່າ? ບໍ່ທັນຮູ້ເທື່ອຕອນນີ້. ແຕ່ວ່າໜ້າຈະເປັນອາຄິເຕັກຫຼາຍກວ່າ ເອັນຈິເນຍຫຼາຍກວ່າ ເພາະວ່າເພິ່ນມັກຫຼິ້ນຫຍັງທີ່ແບບວ່າເປັນກົນໄກ. ໂອ້ ດີ ພວກການຕໍ່ ໂດຍ ເປັນຫຍັງໄປຈັ່ງຊີ້ ເດັກນ້ອຍຜູ້ຊາຍກໍເລີຍຕ້ອງເປັນແນວນີ້. ຄືຊິບໍ່ເອົາລະ ແຟຊັນດີໄຊ. ດຽວນີ້ເພິ່ນກໍໄປໂຮງຮຽນແລ້ວເນາະ ກໍມີເວລາຫຼາຍຂຶ້ນຈັ່ງຊີ້. ແລ້ວຫ່າງໆກັນແບບນີ້ ຕອນແມ່ແຕກຕ່າງກັນແນວໃດແດ່ ກະລະຫວ່າງຕອນທີ່ເພິ່ນຢູ່ນຳກັນໝົດມື້ນະ? ໂອ້ ຄິດຮອດເດ້ ຄິດຮອດ ຄິດຮອດຕອນເຂົ້າໂຮງຮຽນໃໝ່ນີ້ ໂອ້ຍ ຈົນແບບຢາກໄຫ້ນຳພຸ້ນແຫຼະ. ເອີ ຢາກໄປຮັບໄວໆ. ແມ່ນໆ ໂອ້ຍ ຈັກໂມງເນາະ ສອດໂມງໄປຮັບ. ເອີ ປະມານນີ້ແຫຼະ. ເຄີຍເຫັນໄດ໋ ເຄີຍເຫັນທີ່ແບບບາງຄົນບອກວ່າ ເຄີຍແມ່ກັບລູກຢູ່ນຳກັນຕະຫຼອດຊີ້ ແຕ່ວ່າຕ້ອງໄດ້ໄປໂຮງຮຽນນີ້ ກໍເອົາແຫຼະ ຕອນສວຍກໍໄປຈອບເບິ່ງລູກ ລູກກິນເຂົ້າແລ້ວບໍ່? ມື້ໜຶ່ງອີກ ບ່າຍໆມາໜ້ອຍໜຶ່ງໄປເບິ່ງກ່ອນ ລູກຈັ່ງໃດເນາະ ຄູເບິ່ງດີບໍ່ ຫຍັງຊີ້ນະ ມັນຈະເປັນຄວາມລະແວງຕະຫຼອດ. ເປັນບໍ່ແນວນັ້ນ? ໄດ້ໄປຈອບເບິ່ງບໍ່? ບໍ່ຕິ? ບໍ່ໃຫ້ເພິ່ນເຫັນເລີຍ ຄັນເພິ່ນເຫັນແລ້ວເພິ່ນຊິໄຫ້ນຳ. ເອີ. ອໍ ຢ່າປ່ອຍຊະ. ແລ້ວເວລາເລີກໂຮງຮຽນມານີ້ ເພິ່ນມີການມາເລົ່າມາເວົ້າອີ່ຫຍັງນຳບໍ່? ໂດຍ ຊ່ວງນີ້ເພິ່ນກໍເລີ່ມເວົ້າລະ. ເວົ້າຫຼາຍ ເວົ້າຢູ່ເບິດມື້ເບິດເວັນ ຈັກເວົ້າຫຍັງ ບາງເທື່ອເຮົາກໍຟັງບໍ່ເຂົ້າໃຈ. ເປັນພາສາມະນຸດຕ່າງດາວ. ຕິດໃຜຫຼາຍກວ່າກັນ ພໍ່ກັບແມ່? ຄືຕິດແມ່ຫຼາຍກວ່າ. ອໍ ຈັກລູກຕິດແມ່ ຫຼືແມ່ຕິດລູກ ດຽວນີ້ກໍຍັງບໍ່ຮູ້. ຄິດວ່າຄືຊິແມ່ນແມ່ຕິດລູກເນາະ. ເພາະວ່າຊ່ວງນີ້ແບບວ່າລາວເລີ່ມເວົ້າເປັນເດ້. ແລ້ວກໍເວົ້າ ກໍເອີ ກໍມ່ວນຢູ່ນຳເພິ່ນ ແລ້ວກໍມ່ວນ. ຊ່າງລົມ ແມ່ນ ຊ່າງເອາະເຊາະໄປແລ້ວແມ່ນບໍ່? ແມ່ນ ຊ່າງເຊາະຊ່າງຖາມ. ສຸດທ້າຍແລ້ວແມ່ນແມ່ຕິດລູກ. ແລ້ວບັດນີ້ເລີກມາໂຮງຮຽນແຕ່ລະມື້ນີ້ຈັ່ງໃດແດ່? ມີກິດຈະກຳອີ່ຫຍັງຫຼັງຈາກເລີກຮຽນ? ກໍກັບມາກໍແມ່ນວ່າ ແລະ ຕ້ອງໄດ້ປ້ອນເຂົ້າເພິ່ນກ່ອນ. ປ້ອນເອງຕິ? ບາງເທື່ອກໍປ້ອນເອງ ບາງເທື່ອກໍໃຫ້ແມ່ລ້ຽງ ເນາະ ເພາະວ່າເຮົາກໍມີວຽກ ແມ່ນ ຫຼາຍເນາະ. ແມ່ນ ມີແຕ່ເຮົາກຽມໄວ້ໃຫ້. ແຕ່ວ່າກໍມີການແບ່ງປັນເວລາ ເພາະວ່ານອກເໜືອຈາກທີ່ເຂົາເປີດຮ້ານນີ້ ອາທິດໜຶ່ງ 7 ມື້ເລີຍບໍ່ ຫຼືມີມື້ປິດ? ປິດວັນທິດ. ປິດວັນທິດ. ແລ້ວມື້ວັນທິດນັ້ນກໍຄືເປັນມື້ຄອບຄົວ. ໂດຍ. ເຮັດກິດຈະກຳຫຍັງກັນ? ເອີ ມື້ຄອບຄົວ ຫຼັກໆເຮັດຫຍັງໃນມື້ຄອບຄົວນັ້ນ? ວັນທິດບໍ? ບາງເທື່ອກໍພາກັນໄປທ່ຽວ ເລາະໆແຖວນີ້ແຫຼະ ບໍ່ໄດ້ໄປໃສໄກ. ເລາະໆ ວ່າແຕ່ໄດ້ອອກຈາກບ້ານເພິ່ນກໍດີໃຈລະ. ບໍ່? ເພິ່ນບໍ່ອຶດອັດວ່າ ໂອ້ຍ ຮ້ອນເດ້ ຍັງຢາກກັບ ບໍ່ແມ່ນຫວາ? ບໍ່. ໂອ້ ມັກໄປ. ໄປ ບໍ່ນອນ ບໍ່ກິນກໍໄດ້ ວ່າແຕ່ໄດ້ໄປ. ໂອ້ ມັກໄປ ຄືກັບຫຼານຂ້ອຍເລີຍເນາະ. ເອີ ບໍ່ກິນກໍຢ່າ ໄປກ່ອນ ໄປກ່ອນ. ວ່າແຕ່ໄດ້ອອກຈາກບ້ານແລ້ວ ໂອ້ຍ ມ່ວນ ເນາະ. ນອນກໍບໍ່ຢາກນອນ. ແມ່ນ. ໄດ້ເປີດຫູເປີດຕາເດ້ ໄດ້ເຫັນອີ່ຫຍັງຫຼາກຫຼາຍເນາະ. ໄປນັ້ນກໍຊີ້ນັ້ນຊີ້ນີ້ ຖາມ ຖາມນັ້ນຖາມນີ້ ຖາມຕະຫຼອດທາງ. ກຳລັງໄວຢາກຮູ້ ແມ່ນ ໄວຢາກຮູ້ ເຫັນຫຍັງກໍຕ້ອງແມ່ນສໍ້ກ່ອນ. ບາງຄັ້ງທີ່ແບບ ອັນ ເຫັນບາງຄົນບອກວ່າ ລູກ ຢ່າສໍ້ຫຼາຍ ແມ່ເມື່ອຍຕອບ. ຈົນເມື່ອຍຕອບພຸ້ນແຫຼະ. ເມື່ອຍເພິ່ນ ເອີ ຟັງ ເອີ ໄປ ເອີ ໄປ ເອີ ໄປ ຈັ່ງຊີ້ ເພາະເປັນຄົນກຳລັງຮຽນເວົ້າ ເຫັນເດັກນ້ອຍຫຼາຍໆຄົນເປັນແນວນັ້ນ. ເຈົ້າ ໃນໄລຍະ 3 ປີຫາ 6 ປີນີ້ນະ ກໍຈະເປັນໄລຍະທີ່ແບບວ່າເພິ່ນຈະເກັບກຳເນາະ ລາຍລະອຽດທຸກຢ່າງ ແມ່ເວົ້າຫຍັງມາ ແມ່ນ ຈະຈື່ໄດ້ໄວ ແລ້ວກະຝັງໃຈອີກເນາະ ໄປຮອດໃຫຍ່ຫັ້ນນະ. ເພິ່ນບໍ່ໄດ້ແບບຄືນ້ອງໆຫຼາຍໆຄົນທີ່ແບບວ່າ ຕິດມືຖື ຕິດໄອແພັດຂອງພໍ່ຂອງແມ່ອີ່ຫຍັງມີບໍ່? ຢາກວ່າຢູ່ເດີ. ປັດຈຸບັນນີ້ ໂຕນີ້ມັນຈະເປັນບັນຫາໃຫຍ່ໆນະ ສຳລັບຄອບຄົວນະ. ພະຍາຍາມຢູ່ ພະຍາຍາມບໍ່ໃຫ້ຈັບໂທລະສັບຫຼາຍ ບໍ່ໃຫ້ເຫັນໂທລະສັບ. ແລ້ວມີການແບ່ງໃຫ້ເພິ່ນແນວໃດຊັ້ນ ຖ້າວ່າບໍ່ໃຫ້ຈັບຫຼາຍນີ້ ຕ້ອງບອກແນວໃດຈັ່ງຊີ້? ຕ້ອງຫາແນວອື່ນມາໃຫ້ແທນ. ເອົາສິ່ງອື່ນມາຫຼອກລ່ອແທນ. ເອົາສິ່ງອື່ນມາໃຫ້ແທນ ຄືແບບ ຄືຊ່ວງນີ້ເພິ່ນຈະຕິດເລໂກ້ ມັກເລໂກ້. ເອົາຕົວຕໍ່. ແມ່ນ ເລໂກ້ ແລ້ວກໍເອົາຫຼິ້ນຕົວນັ້ນແຫຼະ. ເອີ ເໝາະສົມ ຕົວນັ້ນດີກວ່າ ຕົວນັ້ນຝຶກສະໝອງອີກນຳເນາະ. ພໍ່ເພິ່ນເດ ມີການມາຊ່ອຍບໍ່ ແນະນຳກັນຈັ່ງໃດອີ່ຫຍັງເວລາຫຼິ້ນ? ໂດຍ ເພິ່ນກໍແນະນຳກັນຫຼິ້ນນຳກັນແຫຼະ. ຈັ່ງວ່າເພິ່ນກໍຕິດ ຕິດເລໂກ້. ອັນ ເພາະວ່າລູກຊາຍຫັ້ນເນາະ ກ່ອນຊິຮອດປັດຈຸບັນ ດຽວນີ້ລູກຊາຍ 12 ປີແລ້ວນະ ກໍມັກເລໂກ້ ແລ້ວບໍ່ຢາກມ້າງອີກເດ້. ຕໍ່ແລ້ວ ແລ້ວກໍບໍ່ຢາກມ້າງ ຢາກໄປຊື້ອັນໃໝ່ມາຕໍ່ໄວ້ອີກ. ເພາະວ່າ ແມ່ນີ້ອຸກເດ້ເນາະ. ອີກແລ້ວຫວາລູກ? ເປັນລະດັບໃດແມ່ນບໍ່? ມັນຈະມີລະດັບງ່າຍ. ຖ້າຫາກວ່າເດັກນ້ອຍທີ່ເພິ່ນແບບເພິ່ນຕໍ່ຕົວນີ້ໄດ້ແລ້ວຫັ້ນນະ ແລ້ວມັນງ່າຍ ແລ້ວລາວຮູ້ແລ້ວວ່າມັນຕໍ່ຈັ່ງຊີ້ຫັ້ນນະ ແລ້ວລາວກໍຈະບໍ່ຕໍ່ ແລ້ວກໍຈະໄປເອົາໂຕໃໝ່ຂຶ້ນ ໂຕທີ່ຍາກຂຶ້ນ ໂຕທີ່ຫຼາຍຊິ້ນສ່ວນຫຼາຍຂຶ້ນຈັ່ງຊີ້ນະ ເປັນລະດັບ ເປັນລະດັບໄປ. ແຕ່ໂຕນີ້ຕ້ອງຍອມຮັບວ່າມັນສາມາດພັດທະນາສະໝອງເດັກນ້ອຍໄດ້ດີ. ເຄນໂຊນີ້ເພິ່ນໄປໂຮງຮຽນນີ້ໄດ້ຈັກເດືອນລະ? ຕັ້ງແຕ່ຕອນເປີດສົກຮຽນ ກໍປະມານຕອນຊ່ວງເດືອນ 9 ເດືອນ 9 ຂອງປີກາຍ. ເດືອນ 9 ຜ່ານມາ. ໂດຍ. ເຂົາກໍໄປ. ການທີ່ວ່າເລີ່ມຕົ້ນໄປໂຮງຮຽນທຳອິດ ເພິ່ນມີການຂັດ ບໍ່ຢາກໄປ ມີບັນຫາແນວໃດແດ່? ໂອ້ ສຸດ ບໍ່ຢາກໄປໂຮງຮຽນ. ມີວິທີການ ຕື່ນຂຶ້ນມາແລ້ວແມ່ນວ່າກໍບໍ່ຢາກອາບນ້ຳອີກ ເຄື່ອງກໍບໍ່ໃສ່. ຮູ້ເລີຍເນາະ. ແມ່ນ ຢ້ານໄດ້ໄປໂຮງຮຽນ. ຕໍ່ຕ້ານ. ແມ່ນລະ. ຂຶ້ນລົດກໍບໍ່ຂຶ້ນ ບໍ່ວ່າ ບໍ່ແມ່ນໂມງທີ່ໄປສົ່ງ ໂມງໃດກໍຢ່າ ວ່າແຕ່ໄດ້ຂຶ້ນລົດແລ້ວມັນຢ້ານໄດ້ໄປໂຮງຮຽນ. ໂອ້ ເນາະ. ອາການນັ້ນ ບາງເທື່ອຕອນຄ່ຳ ອັນນັ້ນອອກໄປກິນເຂົ້າເນາະ ບໍ່ໄປໂຮງຮຽນ. ອາການນັ້ນເປັນດົນຂະໜາດໃດ? ເປັນດົນຈັກມື້ຈັກເດືອນ? ອໍ ປະມານເດືອນໜຶ່ງ. ເດືອນໜຶ່ງ. ແມ່ນ. ແລ້ວຫຼັງຈາກນັ້ນກໍຄືຫ້າວ. ແມ່ນລະ ກໍທຳມະດາ. ຕອນເບື້ອງຕົ້ນຫັ້ນເຮັດຈັ່ງໃດ? ຍົວະເພິ່ນຈັ່ງໃດແດ່ ຫຼືວ່າບັງຄັບເພິ່ນໄປເລີຍ? ໄປເລີຍ ໄປສົ່ງເລີຍ ສົ່ງແລ້ວກໍຟ້າວອອກໄປເລີຍ. ແມ່ກໍຟ້າວລິບອອກໄປໂລດ. ຄັນເພິ່ນເຫັນ ແມ່ນລະ ຄັນເພິ່ນເຫັນແລ້ວແມ່ນເພິ່ນໄຫ້ນຳ. ເຮົາກໍບໍ່ຢາກເຫັນເພິ່ນໄຫ້ອີກ. ແຕ່ວ່າຕອນນັ້ນ ຊ່ວງອາທິດທຳອິດ ແລ້ວມັນຈະໄຫ້ບໍ່ຢຸດ. ແລ້ວຫຼັງຈາກນັ້ນກໍອາທິດທີສອງມາກໍຄ່ອຍໆລົງ ຄ່ອຍລົງ. ແມ່ນ ຂໍ້ນີ້ນີ້ແຫຼະສຳຄັນທີ່ວ່າເນາະ ຢາກຖາມເອື້ອຍຕິນາວ່າ ກ່ອນທີ່ຈະຕັດສິນໃຈເອົາລາວໄປ ທັງໆທີ່ວ່າມີເອື້ອຍລ້ຽງເນາະ ສະດວກຢູ່ບ້ານກໍໄດ້ ຢູ່ບ້ານກໍໄດ້ ບໍ່ເອົາໄປກໍໄດ້ ແຕ່ເຮົາຕ້ອງຕັດສິນໃຈເອົາລູກເຂົ້າໄປໂຮງຮຽນ ຮອດວາລະຂອງລາວແລ້ວແບບນີ້ນະ ຄິດຈັ່ງໃດຕອນນັ້ນ ຈຶ່ງຕັດສິນໃຈວ່າ ຮອດຍາມລະ? ຄິດວ່າໄປຮຽນດີກວ່າຢູ່ກັບເຮົາ. ແມ່ນ ເຮົາບ້ານ ເພາະວ່າເບິດມື້ເຮົາກໍບໍ່ຊິໄດ້ມີເວລາໃຫ້ເພິ່ນຕະຫຼອດນະເນາະ ເຮົາກໍຕ້ອງເຮັດວຽກ ແລ້ວກໍຄັນເພິ່ນໄປກໍມີຄູ ມີອາຈານສອນ ດີກວ່າ ເຂົາຈະພາເຮັດກິດຈະກຳອັນນັ້ນອັນນີ້ ແລ້ວກໍຢູ່ກັບໝູ່ກອງ. ເພາະວ່າເຄີຍມີບຸກຄົນທີ່ວ່າເພິ່ນຮູ້ຈັກກັນນີ້ແຫຼະເນາະ ເປັນນ້ອງຮັກນ້ອງແພງ ເພິ່ນເຄີຍຄິດຫຼາຍຈຸດໆນີ້ ແລ້ວບໍ່ຢາກເອົາລູກໄປ ບອກວ່າຢ້ານລູກໄປ ຢ້ານນາຍຄູຮ້າຍ ຢ້ານທີ່ວ່າ ຢ້ານເຂົາຕີລູກໂຕ ແມ່ນ ຢ້ານເດັກນ້ອຍຄົນອື່ນມາຕີ ຈົນ 3 ປີປາຍແລ້ວ ບັດນີ້ລາວແຮງຕໍ່ຕ້ານແຮງ ແຮງບໍ່ຢາກໄປ ເລີຍເປັນບັນຫາ. ບັດນີ້ໃກ້ຊິເຂົ້າປະຖົມ ບັດນີ້ນະ ບໍ່ໄດ້ ບັດນີ້ມີບັນຫາແມ່ນບໍ່? ເຮົາຊິໄປເລີ່ມເຂົ້າອະນຸບານຕັ້ງແຕ່ຕົ້ນເລີຍນະ ເຮົາກໍໄດ້ດັດລາວຕັ້ງແຕ່ນັ້ນມາ ແຕ່ນີ້ປ່ອຍໃຫ້ລາວໂຕໃຫຍ່ມາ ເພາະວ່າຢູ່ກັບແມ່ຕະຫຼອດເດ້ ຕິດກັນ ບັດນີ້ນະ ບໍ່ຢາກໄປ ມີບັນຫາ ກໍເລີຍຢາກຖາມວ່າ ແນວຄິດຈັ່ງໃດຈຶ່ງຄ່ອຍວ່າ ຮອດຍາມແລ້ວເອົາໄປຫັ້ນນະ. ນັ້ນແຫຼະ ນີ້ແຫຼະທີ່ມາ ເພາະເຄີຍໄດ້ຍິນຜູ້ນັ້ນແລ້ວມີບັນຫາ. ແມ່ນໆ ເພາະຮູ້ເດ້ວ່າຈັ່ງໃດກໍແມ່ ແມ່ບໍ່ຮ້າຍຢູ່ແລ້ວ ແມ່ບໍ່ຕີຢູ່ແລ້ວ. ນີ້ແຫຼະ ທ່ານຜູ້ຊົມທາງບ້ານເນາະ ແມ່ນໃຜທີ່ວ່າຮັກລູກຫຼາຍ ແພງລູກແຮງເນາະ ຕ້ອງໄດ້ຕັດໃຈໄດ໋ ມື້ໜຶ່ງຕ້ອງໄດ້ຕັດໃຈ ເພາະວ່າຄັນຊັ້ນລາວຊິໄປສູ້ກັບໂລກພາຍນອກຫັ້ນນະ ບໍ່ໄດ້. ເຮົາຕ້ອງປ່ອຍລາວ ມັນຮອດວາລະຂອງລາວແລ້ວ ກໍຕ້ອງເອົາລາວໄປຮຽນ ລາວຈະໄດ້ຮຽນຮູ້ໃນການໃຊ້ຊີວິດກັບສັງຄົມ ກັບໝູ່ເພື່ອນຫຼາຍໆຄົນວ່າຕ້ອງວາງໂຕແນວໃດເນາະ ຈະເອົາໂຕລອດໄດ້ແນວໃດ ແບບນີ້ ອັນນີ້ເນາະ ແມ່ນແລ້ວ ຝາກເຖິງທາງບ້ານເດີເນາະ. ແລ້ວມາເຖິງຕອນນີ້ເນາະ ນ້ອງເຄນໂຊອາຍຸໄດ້ 3 ປີແລ້ວ ແລະແມ່ລູກໜຶ່ງນີ້ເດ ທີ່ວ່າໄລຍະເວລາລ້ຽງລູກມາໃນປັດຈຸບັນນີ້ ມີຄວາມຮູ້ສຶກວ່າໂຕໃດເປັນສິ່ງທີ່ຕົນເອງກັງວົນ ແລະ ພົບພໍ້ບັນຫາໃດມາກ່ອນ ທີ່ວ່າແບບ ໂອ້ ບັນຫານີ້ແກ້ບໍ່ຕົກຈັ່ງຊີ້ນີ້ ມີບໍ່? ມີບັນຫາແບບນີ້ບໍ່? ກໍອັນທີ່ເປັນຫ່ວງກໍແມ່ນວ່າສຸຂະພາບ ຢ້ານແຕ່ເປັນເຈັບເປັນໄຂ້. ເຈົ້າ ເຈົ້າ. ແມ່ນ ເພາະໄປໂຮງຮຽນກໍເຮົາກໍບໍ່ໄດ້ຢູ່ນຳ. ແມ່ນ ແລ້ວກໍພົບປະຜູ້ຄົນຫຼາຍເນາະ. ແຕ່ວ່າກໍຕ້ອງທຳໃຈເນາະ ຄັນບໍ່ເອົາໄປ ພູມຕ້ານທານລາວກໍແຮ່ງຊິບໍ່ມີ. ແມ່ນ. ແມ່ນ. ແລ້ວກໍເອົາໂຕລອດເອງບໍ່ເປັນ ແມ່ນລະ ນັ້ນນະ ຄົນ ແຕ່ວ່າມັນກໍດີກ່ອນຊ່ວງທີ່ອັນນະ ເຮົາເຂົ້າໂຮງຮຽນໃໝ່ໆ ຊ່ວງນັ້ນມັນຈະໄຂ້ຕະຫຼອດ ໄຂ້ດຸ ສາມມື້ດີ ສີ່ມື້ຮ້າຍ ແຕ່ວ່າດຽວນີ້ກໍໄຄແນ່ລະ ບໍ່ເປັນຫຍັງລະ. ລາວພູມຕ້ານທານ ແມ່ນລະ ລາວໃຫຍ່ຂຶ້ນ ແມ່ນລະ ລາວເຈີອີ່ຫຍັງຫຼາຍໆຂຶ້ນມາ ແມ່ນ ແລ້ວເພິ່ນກໍຊິແຂງແຮງຂຶ້ນມາແນ່. ແມ່ນ. ແລ້ວຕອນນີ້ເດ ສຸຂະພາບຂອງເພິ່ນແຂງແຮງດີບໍ່ ແຂງແຮງ ຫຼືວ່າ ແຂງແຮງ ມີບັນຫາອີ່ສັງອີກແນ່? ເລື່ອງລະບົບການຢູ່ການກິນຫຍັງຂອງເພິ່ນເດ ເປັນແນວໃດ? ໂອ້ ແຕ່ວ່າຈະມີບັນຫາໜຶ່ງເນາະ ຄືເພິ່ນຈະຖ່າຍຍາກ ອາຈົມຈະແຂງໆນະ ກໍບໍ່ຮູ້ວ່າຊິເຮັດຈັ່ງໃດເນາະ. ດີ. ຄັນແບບນີ້ເນາະ ເພິ່ນມີອາການຈັ່ງຊີ້ ສຳລັບນ້ອງເຄນໂຊເນາະ ເພິ່ນຖ່າຍຍາກເນາະ ອາຈົມມີລັກສະນະແຂງ ເປັນແນວໃດ ແບບນີ້ເຮົາຕ້ອງໄປຫາໝໍກັນແລ້ວເນາະ ເຮົາກໍໄປປຶກສາກັບທ່ານໝໍ ພົມມະດີກັນກ່ອນ ເພິ່ນຊິມີຄຳແນະນຳຄືແນວໃດ ໄປຕິດຕາມຮັບຊົມພ້ອມກັນ. ສົນໃຈຕິດຕໍ່ລົງໂຄສະນາກັບລາຍການດວງໃຈແມ່ ໂທ 030 505 8686 ແລະ 020 5557 9889, 020 56800 555. ສະບາຍດີ ເຮົາມາພົບກັນອີກເທື່ອໜຶ່ງເນາະ ຄືວ່າມີຄຳຖາມຈາກທາງບ້ານມາຫາໝໍອີກເທື່ອໜຶ່ງວ່າ ລູກກິນນົມແມ່ ບາງມື້ຖ່າຍງ່າຍ ບາງມື້ກໍຖ່າຍຍາກ. ໂຕນີ້ນີ້ເຮົາຕ້ອງມາເບິ່ງຄືນຢູ່ບ່ອນວ່າ ຄວາມເຂົ້າໃຈຂອງແມ່ເປັນແນວໃດເນາະ. ສິ່ງທີ່ສຳຄັນສ່ວນຫຼາຍ ບັນດາແມ່ລູກອ່ອນທັງຫຼາຍນີ້ ຮັບຂໍ້ມູນຂ່າວສານ ແລະ ມີຄວາມເຂົ້າໃຈຜິດ. ລູກທີ່ກິນນົມແມ່ນະ ບໍ່ມີຈັກເທື່ອທີ່ຈະທ້ອງຜູກເນາະ ໝໍຢາກແນະນຳຈັ່ງຊັ້ນ ເພາະວ່າໃນນົມແມ່ນີ້ ມັນມີໃຍອາຫານ ມັນມີສານອາຫານຄົບທຸກຢ່າງເນາະ. ບາງເທື່ອທ່ານອາດຈະເຫັນລູກຖ່າຍເປັນນ້ຳ ເຫັນບໍ່? ເພາະວ່າໃນອາທິດທຳອິດຂອງຊີວິດເດັກນ້ອຍທີ່ວ່າຫຼັງເກີດມານີ້ນະ ເຂົາຈະຕ້ອງປັບໂຕ ແລ້ວເວລາເຂົາດູດນົມແມ່ ເຂົາຈະຖ່າຍເປັນນ້ຳ ບໍ່ໃຫ້ແມ່ຕົກໃຈ. ບາງຄົນຫັ້ນມັນຖ່າຍເກີນກວ່າສີ່ຫາຫ້າເທື່ອກໍມີ. ດັ່ງນັ້ນບໍ່ໃຫ້ແມ່ ອັນນີ້ມັນເປັນປົກກະຕິຂອງເດັກທີ່ກິນນົມແມ່ເນາະ. ເພາະສະນັ້ນເວລາທີ່ວ່າ ບາງເທື່ອແມ່ເຫັນລູກຫັ້ນຖ່າຍເປັນກ້ອນຫັ້ນນະ ແມ່ເຂົ້າໃຈຜິດວ່າລູກທ້ອງຜູກ ຫຼືວ່າຖ່າຍແກ່ນເນາະ. ຖ້າສົມມຸດລູກຍັງຖ່າຍໄດ້ ຖ່າຍເປັນກ້ອນ ອັນນັ້ນກໍເປັນສິ່ງທີ່ດີເນາະ ເພາະວ່ານົມແມ່ຈະບໍ່ເຮັດໃຫ້ທ້ອງຜູກເນາະ ໝໍຂໍແນະນຳຈັ່ງຊັ້ນ. ດັ່ງນັ້ນການທີ່ວ່າທ້ອງຜູກໃນເດັກນ້ອຍນີ້ນະ ມັນມາຈາກຫຼາຍສາເຫດນະ. ສາເຫດທີ່ຫຼັກໆທີ່ສຳຄັນທີ່ສຸດ ນົມຝຸ່ນກໍເປັນຕົວໜຶ່ງທີ່ເປັນສາເຫດເຮັດໃຫ້ທ້ອງຜູກ. ດັ່ງນັ້ນ ໃຫ້ພໍ່ແມ່ມືໃໝ່ເນາະ ເພິ່ງລະວັງ ແລະ ພິຈາລະນາໃຫ້ດີ ເພາະການທີ່ວ່າກິນນົມແມ່ນີ້ແມ່ນມີຜົນດີຫຼາຍທີ່ສຸດເນາະ. ເພາະສະນັ້ນໝໍຊິອະທິບາຍຕື່ມວ່າ ການກິນນົມແມ່ນີ້ມັນດີຢູ່ບ່ອນໃດເນາະ. ຊຸດນີ້ໝໍຂໍຈົບໄວ້ເທົ່ານີ້ກ່ອນ ແລ້ວຕໍ່ໄປອີກຊຸດໜ້າໝໍຈະມາເວົ້າວ່າ ຂໍ້ດີຂອງນົມແມ່ມັນຢູ່ບ່ອນໃດ ເປັນຫຍັງໝໍຈຶ່ງແນະນຳໃຫ້ກິນນົມແມ່ເນາະ. ເພາະວ່າຄວາມແຕກຕ່າງລະຫວ່າງນົມແມ່ກັບນົມຝຸ່ນມັນຢູ່ບ່ອນໃດເນາະ. ເຈົ້າ ຂອບໃຈ. ເຈົ້າ ທ່ານຜູ້ຊົມເນາະ ມີຄຳຖາມກໍຕ້ອງມີຄຳຕອບກັນໄປແລ້ວ ກັບທ່ານໝໍພົມມະດີ ຕ້ອງຂໍຂອບໃຈເພິ່ນຫຼາຍໆ ແລະກະຝາກໃຫ້ເອື້ອຍຕິນາກໍໄປປະຕິບັດຕາມນັ້ນເນາະ ທີ່ວ່າເພິ່ນແນະນຳມາ ຈະໄດ້ຊ່ອຍເຮັດໃຫ້ໄຄແດ່ບໍ່ ຫຼືແນວໃດກະຄອມເມັນມາທາງເພຈຂອງພວກເຮົາກໍໄດ້ເນາະ ດວງໃຈແມ່ເດີ ທາງເຟສບຸກ. ເຈົ້າເນາະ ແລ້ວມາເຖິງໄລຍະທ້າຍໆຕອນນີ້ເນາະ ຢາກໃຫ້ຝາກເລື່ອງກ່ຽວກັບທຸລະກິດບໍ່ ຫຼືວ່າຝາກຜົນງານບໍ່ ວ່າປັດຈຸບັນຈະມີແຜນການໄປໂຊຜະລິດຕະພັນເຮົາຢູ່ໃສບໍ່ ມີແຟຊັນໂຊງານໃດທີ່ເຂົ້າຮ່ວມ ໂຕນີ້ໃຫ້ຝາກໄດ້ເນາະ. ໂດຍກະຊ່ວງນີ້ກະແມ່ນວ່າຈະເລີ່ມເຂົ້າພັນສາແລ້ວເນາະ. ເຈົ້າ. ແມ່ນລະ ແຕ່ວ່າຊ່ວງນີ້ເຮົາກະແມ່ນເປັນຊ່ວງທີ່ກຳລັງຈະອອກແບບເຄື່ອງ ເພື່ອຈະຕ້ອນຮັບອອກພັນສາ. ແມ່ນລະ. ເຈົ້າ. ມີແຕ່ຝາກຕິດຕາມນຳເນາະ ອອກພັນສາ. ໝາຍເຖິງວ່າອອກພັນສາປີນີ້ມີແບບໃໝ່ໆມາແນ່ນອນເນາະ. ແມ່ນລະ. ໄລຍະເວລາ 2-3 ເດືອນໃນການກະກຽມ ຕ້ອງມາຕິດຕາມນຳກັນວ່າຊິມີອີ່ຫຍັງໃຫ້ເຮົາໄດ້ ຕະລຶງຄວາມງາມ. ແລ້ວກໍຈະມີແຜນພັດທະນາ. ຂະຫຍາຍສາຂາ? ກໍບໍ່ແມ່ນຂະຫຍາຍ ແຕ່ວ່າເຮົາຈະພັດທະນາຮ້ານຕົວນີ້ແຫຼະ ງາມກວ່າເກົ່າ ລະອຽດກວ່າເກົ່າ ມັນທັນສະໄໝກວ່າເກົ່າ. ແມ່ນ ແມ່ນ ແລ້ວກໍແບບໃໝ່ໆ ແປກໆ. ເຈົ້າ ໄດ້ຍິນແບບນີ້ແລ້ວ ມາຢ້ຽມມາຢາມ ມາແວ່ຫາເພິ່ນກັນໄດ້ເດີ ກັບຕີນາຜ້າໄໝນັ້ນເອງເນາະ. ຫຼາຍໆຄົນກໍຮູ້ກັນແລ້ວ ແບບນີ້ອົດໃຈບໍ່ໄດ້ມາໂລດເນາະ ຫຼືວ່າມີແບບໃນໃຈສາມາດມາສັ່ງຕັດໄດ້ແມ່ນບໍ່? ໄດ້ ໄດ້ ເນາະ ເລືອກຜ້າຢູ່ຮ້ານເພິ່ນກໍມີໄວ້ຮອງຮັບຮຽບຮ້ອຍເດີ ສຳລັບຜ້າໄໝເນາະ. ແລ້ວ ເຕັມອີ່ມເນາະ ຄົບຖ້ວນກັບແມ່ຄົນນີ້ ທັງຫຼາກຫຼາຍຄວາມສາມາດ ແລະກະການປະຕິບັດ ແລະ ແນວຄິດໃນແມ່ຍິງລາວສະໄໝໃໝ່ ທີ່ວ່າຈະປະຕິບັດກັບລູກແນວໃດ. ເຮົາກໍດີໃຈທີ່ວ່າໄດ້ມາໂອ້ລົມກັນນຳເພິ່ນ ກໍຕ້ອງຂໍຂອບອົກຂອບໃຈເອື້ອຍຕີນາຫຼາຍໆ. ເຈົ້າເນາະ ຄຽງຄູ່ກັນນັ້ນເນາະ ເຮົາຍັງມີຜະລິດຕະພັນດີໆມອບໃຫ້ ໂດຍສະເພາະເລີຍກັບນີ້ເລີຍ ຊຸດກະຊັບສັດສ່ວນ. ເຈົ້າ ເນາະ ສຳລັບທ່ານໃດທີ່ມີບັນຫາເລື່ອງຫຸ່ນແບບວ່າບໍ່ເຟີມຈັ່ງຊີ້ນີ້ ຊຸດນີ້ຈະສາມາດຊ່ວຍໃຫ້ທ່ານນັ້ນມີຫຸ່ນງາມໃນພິບຕາດຽວເລີຍກັບ Slim and Lift ນັ້ນເອງເນາະ ຈາກທາງທີວີດີເລັກລາວນັ້ນເອງເນາະ ມອບໃຫ້ເລີຍ. ຂອບໃຈຫຼາຍ. ໃຜທີ່ວ່າ ດີກວ່າເກົ່າ ເນາະ ໄປງານໄປຫຍັງຈັ່ງຊີ້ເນາະ ຝາກໄວ້. ຂອບໃຈຫຼາຍ. ເຈົ້າເນາະ ເຈົ້າ ແລະແນ່ນອນກັນທຸກໆອາທິດເນາະ ແຂກຮັບເຊີນຂອງເຮົານີ້ເພີ່ມຄວາມງາມກັນໄດ້ກັບຜະລິດຕະພັນຈາກມິສທີນັ້ນເອງເນາະ. ໃນອາທິດນີ້ນີ້ເລີຍມີຜະລິດຕະພັນໃໝ່ຂອງເພິ່ນເປັນຊໍແຕ້ມຄິ້ວທີ່ມີເສັ້ນຄົມເນາະ ແຫຼມຄົມເນາະ ສາມາດແຕ້ມໄດ້ງ່າຍ ແຕ້ມປານເປັນເສັ້ນຄິ້ວອີ່ຫຼີຂອງເຮົາກັນເລີຍ ມອບໃຫ້ກັນກັບເອື້ອຍຕີນາຂອງພວກເຮົາໃນອາທິດນີ້ເນາະ. ເຈົ້າ ຂອບໃຈຫຼາຍ ເດີ ເປັນຜະລິດຕະພັນໃໝ່ລ່າສຸດຈາກທາງມິສທີນເລີຍເນາະ. ແລະຕອນນີ້ອີກຄັ້ງໜຶ່ງຂອບໃຈກັບແຂກຮັບເຊີນປະຈຳອາທິດນີ້ ເຊື່ອວ່າຫຼາຍໆທ່ານນັ້ນຕ້ອງໄດ້ຂໍ້ຄິດ ແລະກໍມຸມມອງໃນການລ້ຽງລູກ ທັງການດຳເນີນທຸລະກິດຕື່ມອີກ ນັ້ນກໍຄືຕີນາຜ້າໄໝນັ້ນເອງ. ຂອບໃຈຫຼາຍໆ. ເອົາລະທ່ານຜູ້ຊົມ ມາເຖິງຕອນນີ້ໄລຍະເວລາຂອງທາງລາຍການຂອງພວກເຮົານັ້ນກັບໄລຍະນີ້ຖືວ່າຄົງຈະຕ້ອງໄດ້ໂຈະກັນກ່ອນ ແຕ່ວ່າໄລຍະຕໍ່ໄປມີຫຍັງມາຝາກ ມີຫຍັງທຸກທ່ານໄດ້ຍິ້ມນຳກັນນັ້ນ ຕ້ອງໄປຕິດຕາມກັນ. TV Direct Showcase. Choose wisely. Live well. ການຕ້ອງວຸ່ນວາຍກັບຊາຍເສື້ອຊັ້ນໃນ ຫຼື ດັນຊົງທີ່ກົດລົງໄປທີ່ຜິວໜັງຫຼືບໍ່? ເວລາໃສ່ເສື້ອຄໍເຕົ່າ ທ່ານເປັນແບບນີ້ບໍ່? ຂໍແນະນຳຊຸດຊ້ອນໃນໃນຮູບແບບໃໝ່ Genie Bra ຊຸດຊ້ອນໃນທີ່ສາມາດປັບຂະໜາດໃຫ້ພໍດີກັບຂະໜາດເສື້ອຜ້າຂອງທ່ານ. ພຽງໃສ່ເຂົ້າໄປກໍສຳຜັດຄວາມສະບາຍ, ປັບໃຫ້ເຂົ້າຮູບຊົງພໍດີຄືກັນກັບຕັດມາເພື່ອທ່ານ. ບໍ່ວ່າທ່ານຈະຮ່າງກາຍນ້ອຍ ຫຼື ເປັນສາວມີຮູບຊົງ, ທ່ານກໍຈະມີຊຸດຊ້ອນໃນທີ່ໃສ່ສະບາຍ ເຂົ້າກັບຮູບຮ່າງທີ່ເປັນ ແລະ ເຮັດໃຫ້ທ່ານດູດີຂຶ້ນໄດ້, ບໍ່ມີສ່ວນເກີນດ້ານຫຼັງ, ບໍ່ມີສ່ວນນູນເກີດຂຶ້ນມາທາງດ້ານເທິງ, ພຽງແຕ່ຍົກຂຶ້ນໃຫ້ພໍດີກັບຮູບຮ່າງ, ປັບຊົງໃຫ້ງາມທຸກຄັ້ງ ແລະ ຍົກກະຊັບໃຫ້ຮູບຊົງງົດງາມ. ຄວາມລັບຂອງ Genie ຊຸດຊ້ອນໃນຢູ່ທີ່ການຖັກເສັ້ນໃຍໃຫ້ຍືດໄດ້ທົນນານ, ຈຶ່ງປັບໃຫ້ເຂົ້າຮູບພໍດີກັບທຸກຂະໜາດ ແລະ ຄືນຮູບບໍ່ເສຍຊົງ, ບວກກັບແຖບຮັດຂະໜາດກວ້າງທີ່ຊ່ວຍເຮັດໃຫ້ກະຊັບໂດຍບໍ່ມ້ວນຂຶ້ນມາຢ່າງແນ່ນອນ. ໝົດບັນຫາເລື່ອງສ່ວນເກີນທີ່ຫຼັງ, ຂະໜາດທີ່ບໍ່ພໍດີ, ຂໍ້ເກາະທີ່ເຮັດໃຫ້ການກົດທັບ. ທີວີໄດເລັກ ຂໍສະເໜີ Genie ຊຸດຊ້ອນໃນ ທີ່ຈະຊ່ວຍເຮັດໃຫ້ທ່ານຮູ້ສຶກສະບາຍ ຄືຕັດມາເພື່ອທ່ານ, ບໍ່ວ່າຂະໜາດຂອງທ່ານຈະເປັນຄັບ A B C ຫຼືວ່າ D. ເສື້ອຊ້ອນໃນໃສ່ສະບາຍ Genie Bra ຊຸດຊ້ອນໃນປົກກະຕິໂຕລະ 208,000 ກີບ, ແຕ່ຖ້າທ່ານໂທມາພາຍໃນ 10 ນາທີນີ້ ເຮົາຂໍສະເໜີ Genie Bra ຊຸດຊ້ອນໃນຄົບເຊັດສາມໂຕ ສີນ້ຳຕານ, ສີດຳ ແລະ ສີຂາວ, ປົກກະຕິ 624,000 ກີບ, ເຫຼືອພຽງແຕ່ 499,000 ກີບ. ເທົ່ານັ້ນຍັງບໍ່ພໍ, ຖ້າທ່ານສັ່ງຊື້ຊຸດທີສອງ ພວກເຮົາຫຼຸດໃຫ້ທ່ານອີກ 50 ສ່ວນຮ້ອຍ. ໂທດ່ວນຫາເຮົາຕອນນີ້ທີ່ເບີ 021261515 ຄ່າຈັດສົ່ງທົ່ວປະເທດ 50,000 ກີບ. TV Direct Showcase. Choose wisely. Live well. ເຈົ້າ ເຮົາພັກກັນໄປກັບໄລຍະຂອງການໂອ້ລົມກັບແຂກຮັບເຊີນ ພູມອົກພູມໃຈເນາະ ໄດ້ມານັ່ງສຳພາດກັບຄົນທີ່ວ່າມີຄວາມສາມາດ ເຈົ້າ ຫຼາກຫຼາຍແບບນີ້ ໂຕນ້ອຍໆເນາະ ແຕ່ວ່າຄວາມຄິດສ້າງສັນຂອງເພິ່ນບໍ່ນ້ອຍເລີຍ. ຕ້ອງຂໍຂອບອົກຂອບໃຈກັບເພິ່ນນັ້ນຫຼາຍໆ. ແມ່ນແລ້ວ ແລ້ວກໍຕ້ອງຂໍຂອບໃຈກັບທ່ານໝໍພູມມະດີເນາະ ສຳລັບຄຳຕອບໃນມື້ນີ້ເຊັ່ນດຽວກັນ ການຊີ້ນຳ ເນາະ ແນະນຳດີໆເລີຍ. ຜູ້ໃດທີ່ມີບັນຫາເລື່ອງໃດຕ່າງໆ ໂດຍສະເພາະເລີຍ ພວກເຮົາຢາກຈະຝາກວ່າ ບາງຄົນບອກ ຕ້ອງ ເປັນແຂກຮັບເຊີນເທົ່ານັ້ນບໍ່ ຈຶ່ງມີສິດຖາມໄດ້? ບໍ່ເປັນຫຍັງ ຕົວນີ້ເຮົາເປີດກວ້າງເນາະ ບັນດາຜູ້ຊົມກະຢູ່ທາງບ້ານ ຖາມກັນເຂົ້າມາໄດ້ ທີ່ວ່າຢາກຈະໄດ້ຄຳຕອບໄປ ຫຼືວ່າມີບັນຫາຄ້າງຄາໃຈກ່ຽວກັບການລ້ຽງລູກບໍ່? ເພາະວ່າເວົ້າໄປແລ້ວນີ້ ລູກກໍຕ້ອງມີແຕ່ລະໄລຍະ ຕ້ອງພົບພໍ້ບັນຫາທີ່ແຕກຕ່າງກັນ ລູກນ້ອຍລູກໃຫຍ່. ແມ່ນແລ້ວ ຜູ້ຊົມເພິ່ນກໍມີຄຳຖາມທີ່ວ່າຫຼາກຫຼາຍເນາະ ສາມາດທີ່ວ່າຈະໂທກັນເຂົ້າມາໄດ້ທີ່ເບີໂທຂຶ້ນເທິງໜ້າຈໍໃນປັດຈຸບັນນີ້ ໂທມາໂລດເນາະ ພວກເຮົານີ້ຊິຮັບສາຍ ແລະກໍຈົດເອົາຄຳຖາມຂອງທ່ານນັ້ນໄປຫາທ່ານໝໍ ເພື່ອທີ່ວ່າຈະມາແກ້ໄຂບັນຫານຳກັນເນາະ. ເຈົ້າ ເຮົາອາດຈະຕອບທາງລາຍການນີ້ໃນອາທິດຕໍ່ໆໄປ ຫຼືຕິດຕາມທາງເພຈເຟສບຸກຂອງພວກເຮົາກໍໄດ້ ດວງໃຈແມ່ ພິມພາສາລາວເຂົ້າໄປໂລດ ກໍຈະມີຄຳຕອບໃຫ້ຢູ່ນັ້ນເຊັ່ນດຽວກັນເດີ. ເອົາລະ ແລະສຳລັບໃນຕອນນີ້ ພ້ອມແລ້ວຫຼືຍັງທີ່ມາຍິ້ມກັບພວກເຮົາທັງສອງຄົນ? ຖ້າຫາກວ່າທ່ານພ້ອມແລ້ວ ໄປພົບກັນກັບໄລຍະຂອງ ຍິ້ມນ້ອຍ ຍິ້ມໃຫຍ່. Aiden! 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 Boink, boink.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 Boink, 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 boink. Boink, boink, boink. Boink, boink. Hello. Hello. Davis is laughing so hard that he's crying. Hey, Davis. Okay, Dad. It's Davis's favorite. ຍິ້ມກັນສົດຊື່ນແຈ່ມໃສກັນໄປແລ້ວເນາະ ເວລາຂອງລາຍການຂອງພວກເຮົານີ້ຮູ້ສຶກວ່າສັ້ນເຂົ້າ ສັ້ນເຂົ້າ ນັບມື້ເຄິ່ງຊົ່ວໂມງນີ້ຄືວ່າປຶດດຽວຈົບ. ຕໍ່ ແລ້ວຢາກຕໍ່ຢູ່ໄດ໋ ແຕ່ວ່າຂໍສະປອນເຊີຕື່ມອີກກ່ອນເນາະ ສະປອນເຊີໃຈດີເນາະ. ຕອນນີ້ຍັງຍິນດີຕ້ອນຮັບຢູ່ເດີ ເບີໂທເທິງໜ້າຈໍເນາະ ຕິດຕໍ່ໂຄສະນາກັນໄດ້ ວ່າຊັ້ນຊະ. ເຈົ້າ ມາເຖິງຕອນນີ້ເນາະ ຄົງຈະຕ້ອງໄດ້ອຳລາກັນໄປ ແຕ່ວ່າກ່ອນຈາກລາກັນໄປ ຂອບໃຈກັບຜູ້ໃຫ້ການອຸປະຖຳໃນລາຍການຂອງພວກເຮົາ ຂໍຂອບໃຈກັບຜະລິດຕະພັນຕ່າງໆ ຈາກທາງທີວີໄດເຣັກລາວນັ້ນເອງ ໂດຍສະເພາະເລີຍໃນຕອນນີ້ ຜູ້ໃດທີ່ວ່າຕ້ອງການຢາກໄດ້ຫຸ່ນທີ່ແບບວ່າກະຊັບໄວໆ ແມ່ນ ໂດຍສະເພາະເວລາທີ່ອອກງານແມ່ນບໍ່? ເຈົ້າມີປາຕີ້ບໍ່ ຫຼືວ່າມີງານສັງສັນເນາະ ງານດອງແບບນີ້. ເຈົ້າ ໂອ້ຍ ເຮັດຈັ່ງໃດ ເຮັດຈັ່ງໃດ ສິ້ນນາບໍ່ໄດ້ນຸ່ງດົນແລ້ວ ໂອ້ຍ ມັນຄືຮູ້ສຶກວ່າອຶດອັດຈັ່ງຊີ້ ໃສ່ເຂົ້າໄປໂລດເນາະ. ເຈົ້າ ສະລິມແອນລິບເນາະ. ແມ່ນແລ້ວ. ໂອ້ຍ ສາມາດທີ່ວ່າຈະເຮັດໃຫ້ຮູ້ສຶກວ່າດີຂຶ້ນເນາະ ມັນຈະເຟີມຂຶ້ນ ແລະເຮົາກໍສາມາດນຸ່ງສິ້ນທີ່ວ່າເຮົາຕັດໄວ້ດົນໄດ້. ເຈົ້າ ເນາະ ເອີ້ນວ່າ ຄືແມ່ດີ້ອອກລູກໃໝ່ ກະຊັບຕ່າງໆຊີ້ນະ ບ່ອນໃດບາງຄົນນີ້ບອກວ່າໃສ່ໄປແລ້ວບໍ່ ມັນຈະແບບ ເຄື່ອງເຮົາມັນຈະ ເວົ້າຂໍໂທດເນາະ ເຈົ້າ ມັນຈະເປດຫັ້ນເປດນີ້ຊີ້ນະ ມັນຈະຕ້ອງການອີ່ຫຍັງທີ່ແບບມາຊິບເຂົ້າໄປຊີ້ນະ. ແມ່ນ ສະລິມທັນທີເລີຍ ແບບງາມທັນຕາເຫັນ. ເຈົ້າ ໂຕນີ້ຕ້ອງຝາກໄວ້ຕື່ມເລີຍກັບຜະລິດຕະພັນດີໆ ຈາກທາງທີວີໄດເຣັກລາວນັ້ນເອງເນາະ ໄປຫາຊື້ກັນໄດ້ເລີຍໃນຕອນນີ້. ເຈົ້າ ແລະນອກຈາກນັ້ນກໍຕ້ອງຂໍຂອບໃຈກັບຜະລິດຕະພັນທີ່ມອບໃຫ້ກັບແຂກຮັບເຊີນຂອງພວກເຮົາທຸກໆອາທິດ ມິສທີນລາວກ້າວໜ້ານັ້ນເອງເດີ. ໂທໄປສອບຖາມ ແລ້ວກະຕອນນີ້ເພິ່ນຮັບສະໝັກພະນັກງານຫຼາຍຕຳແໜ່ງ ຕິດຕໍ່ໄດ້ເລີຍ. ເຈົ້າ ແລະຂອບໃຈກັບສະຖານທີ່ງາມໆ ສຳລັບການຖ່າຍທຳໃນມື້ນີ້ກັບຮ້ານຕີນາຜ້າໄໝນັ້ນເອງ. ຢ່າລືມກໍແລ້ວກັນ ບັນຫາ ຖ້າຫາກວ່າທ່ານໃດທີ່ຕ້ອງການຊຸດອອກງານ ບໍ່ວ່າຈະເປັນການສັ່ງຕັດແບບສ່ວນໂຕ ຈະດີໄຊມາເອງ ຫຼືວ່າຈະໃຫ້ເພິ່ນອອກແບບໃຫ້ ອັນນີ້ກໍແລ້ວແຕ່ ແຕ່ວ່າ ເຈົ້າ ຂໍແນະນຳເລີຍເນາະ ກັບຊຸດງາມໆແບບນີ້ຈາກທາງຮ້ານຕິນາຜ້າໄໝນັ້ນເອງ. ແມ່ນແລ້ວເນາະ ຂາດບໍ່ໄດ້ກໍຄືຕ້ອງຂໍຂອບໃຈກັບຜູ້ຊົມເນາະ ທີ່ວ່າຕິດຕາມລາຍການຂອງພວກເຮົາ ຕິຊົມກັນເຂົ້າມາໄດ້ເດີ ເບີໂທເທິງໜ້າຈໍເນາະ ແລ້ວກໍຕິດຕາມທາງເຟສບຸກ ແລະ ຢູທູບຂອງພວກເຮົາໄດ້ນຳອີກເນາະ. ເຈົ້າ ນອກຈາກນັ້ນ ສົ່ງຄຳຖາມຢ່າລືມ ແລະ ພິເສດຕອນນີ້ ນາທີນີ້ ນາທີທອງກັນແລ້ວ ມາແລ້ວ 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 ຄຳຖາມຂອງພວກເຮົາ. ແມ່ນໃຜທີ່ວ່າຕິດຕາມມາຕັ້ງແຕ່ຕອນຕົ້ນໆເນາະ ຈະໄດ້ເຫັນວ່າເຮົາມອບຜະລິດຕະພັນອີ່ຫຍັງໃຫ້ກັບແຂກຮັບເຊີນ ເປັນຜະລິດຕະພັນລ່າສຸດເດີ ຂໍອະໄພເນາະ ເປັນຜະລິດຕະພັນໃໝ່ລ່າສຸດຂອງມິສທີນ ເພິ່ນພູມໃຈນຳສະເໜີຂະໜາດເລີຍ. ນັ້ນແມ່ນຫຍັງ? ໂທມາເລີຍ ສາຍທຳອິດ ຖ້າຕອບຖືກເນາະ ເອົາໄປເລີຍຂອງລາງວັນຈາກພວກເຮົາ. ແມ່ນແລ້ວ ຕ້ອງມາລຸ້ນນຳກັນເນາະ ແລະ ສຳລັບຕອນນີ້ໝົດເວລາຂອງທັງສອງແມ່ແລ້ວ ພົບກັນໃໝ່ໃນອາທິດໜ້າ. ສຳລັບມື້ນີ້ສະບາຍດີ.